ອັບເດດສະພາບຝົນຟ້າອາກາດໃນຊ່ວງຄ່ຳຄືນຂອງວັນທີ 16 ແລະ 17 ສິງຫາ 2026. ມາເບິ່ງສະພາບຝົນຟ້າອາກາດ ຍັງສືບຕໍ່ຕົກຢູ່ເປັນບາງພື້ນທີ່ ທັງພາກເໜືອ, ພາກກາງ ແລະ ພາກໃຕ້, ຕົກໃນລະດັບຄ່ອຍຫາປານກາງ. ມາເບິ່ງຄ່ຳຄືນຂອງວັນທີ 16 ຝົນນີ້ຈະມີໂອກາດຕົກຢູ່ທາງພາກກາງຫາພາກໃຕ້ເປັນສ່ວນໃຫຍ່, ຈະຕົກໃນລະດັບຄ່ອຍຫາປານກາງ. ຝົນມີໂອກາດຕົກໃນລະດັບປານກາງນີ້ເລີ່ມແຕ່ແຂວງບໍລິຄຳໄຊ, ຄຳມ່ວນ ແລະ ກໍສະຫວັນນະເຂດ. ສ່ວນທາງໃຕ້ຕົກໃນລະດັບຄ່ອຍ, ຕົກໃນຊ່ວງເວລາສັ້ນໆ ແລະ ກໍຍັງມີແຂວງວຽງຈັນ. ສ່ວນຢູ່ທາງພາກເໜືອນີ້ຈະຕົກໃນລະດັບຄ່ອຍຫາປານກາງ, ສ່ວນໃຫຍ່ຈະຕົກໃນລະດັບຄ່ອຍຢູ່ບາງພື້ນທີ່ ເຊັ່ນ ແຂວງຜົ້ງສາລີ, ດ້ານຕາເວັນອອກຂອງອຸດົມໄຊ, ດ້ານຕາເວັນອອກຂອງຫຼວງພະບາງ ແລະ ກໍຕອນເໜືອຂອງຫົວພັນ ແລະ ກໍຍັງມີບາງພື້ນທີ່ຂອງຊຽງຂວາງ. ມາເບິ່ງວັນທີ 17 ຝົນມີໂອກາດຕົກຢູ່ ໃນຊ່ວງເຊົ້ານີ້ຝົນມີໂອກາດຕົກຢູ່ທາງພາກກາງຫາພາກໃຕ້ເຊັ່ນກັນ, ຕົກໃນລະດັບຄ່ອຍຫາປານກາງ, ເລີ່ມແຕ່ບໍລິຄຳໄຊຈົນຮອດອັດຕະປື. ສ່ວນທາງພາກເໜືອຕົກຢູ່ທາງຕອນໃຕ້ຂອງຜົ້ງສາລີ, ດ້ານຕາເວັນອອກຂອງອຸດົມໄຊ, ດ້ານຕາເວັນອອກຂອງຫຼວງພະບາງ. ມາເບິ່ງໃນຊ່ວງແລງຂອງວັນທີ 17 ຝົນຈະຕົກຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ, ພາກໃຕ້, ຕົກໃນລະດັບຄ່ອຍຫາປານກາງ. ຝົນນີ້ຈະຕົກເກືອບທຸກພື້ນທີ່ຂອງປະເທດລາວ. ມາເບິ່ງໃນຊ່ວງກາງຄືນນີ້ ຝົນຈະຕົກຢູ່ທາງພາກກາງຫາພາກໃຕ້, ເລີ່ມຕັ້ງແຕ່ບໍລິຄຳໄຊຈົນຮອດອັດຕະປື, ຕົກໃນລະດັບຄ່ອຍຫາປານກາງ ແລະ ມີໂອກາດຕົກແຮງເປັນບາງພື້ນທີ່ ເຊັ່ນວ່າ ແຂວງຄຳມ່ວນ, ແຂວງສະຫວັນນະເຂດ. ສ່ວນທາງພາກເໜືອມີໂອກາດຕົກເປັນບາງພື້ນທີ່, ຕົກຫຍ່ອມໆເປັນບາງພື້ນທີ່ ເຊັ່ນວ່າ ຜົ້ງສາລີ ແລະ ກໍບາງພື້ນທີ່ຂອງຫຼວງພະບາງ, ທາງດ້ານຕາເວັນອອກຂອງຫຼວງພະບາງ ແລະ ກໍຢູ່ທາງພາກກາງກໍຍັງມີແຂວງວຽງຈັນຕື່ມອີກ. ມາເບິ່ງປະລິມານຝົນສະສົມ ຈະເຫັນວ່າໃນໄລຍະ 24 ຊົ່ວໂມງນີ້ ແມ່ນຢູ່ທາງພາກກາງຫາພາກໃຕ້ຈະມີປະລິມານຝົນຫຼາຍ, ເລີ່ມຕັ້ງແຕ່ບໍລິຄຳໄຊຈົນຮອດອັດຕະປື.